ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ, ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍ. ຄລິບນີ້ເນາະ ບ່າວຄຳຈະພາມາເບິ່ງຂອບເຂດຂອງບ້ານຈຸ້ມ ບ້ານແຈ້ງ ເມືອງທຸລະຄົມ ແຂວງວຽງຈັນນະພີ່ນ້ອງ. ຫຼາຍຄົນກໍອາດຈະເຄີຍໄດ້ຍິນແຕ່ວ່າບ້ານຈຸ້ມບ້ານແຈ້ງເນາະ, ເພາະເປັນບ້ານທີ່ວ່າຊື່ຄ້ອງຈອງກັນຫັ້ນນະເນາະ. ຫຼາຍຄົນກໍຍັງບໍ່ເຄີຍເຫັນ, ຄືບ່າວຄຳນີ້ແມ່ນມາຄັ້ງທຳອິດເລີຍເນາະ. ຫຼັງຈາກຄລິບທີ່ຜ່ານມາ ພາໄປເບິ່ງເຂດເວີນຄຳເນາະ, ເຂດຫາດສວນ, ເຂດຕານປ່ຽວພີ່ນ້ອງ. ຄລິບນີ້ມາເບິ່ງເຂດບ້ານຈຸ້ມ ບ້ານແຈ້ງນຳກັນເນາະ. ແນ່ນອນລະ ບ້ານນີ້ກໍຢູ່ຕາມລ່ອງງື່ມເຊັ່ນເກົ່າເຊັ່ນເຄີຍພີ່ນ້ອງ, ເຊື່ອມຕໍ່ກັບບ້ານຕານປ່ຽວເນາະ. ເສັ້ນທາງອອກຈາກຕານປ່ຽວມາໜ້ອຍໜຶ່ງກໍເປັນເສັ້ນທາງແດງເດີພີ່ນ້ອງເດີເນາະ, ຈົນມາຮອດພີ້ແຫຼະ. ກາຍມາເມື່ອກີ້ນີ້ກໍເປັນສວນກ້ວຍເນາະ, ເພິ່ນຫາກໍເລີ່ມປູກພີ່ນ້ອງເນາະ, ສວນກ້ວຍ ສວນມັນກໍມັນຕົ້ນ ຢູ່ລະຫວ່າງທາງຕານປ່ຽວມາບ້ານຈຸ້ມນີ້ເດ້. ບ້ານຈຸ້ມເນາະ ເປັນຈັ່ງໃດກໍເບິ່ງນຳກັນນີ້ແຫຼະ. ມີເສົາສັນຍານໂທລະສັບຈົບເຈືອນະພີ່ນ້ອງ 4G ເຂດນີ້. ຫຼາຍໝູ່ບ້ານໃນລາວເຮົາເນາະ ຖ້າເຂດຫ່າງໄກອີ່ຫຼີກະເສົາສັນຍານຍັງບໍ່ຮອດກະມີພີ່ນ້ອງ, ຫຼິ້ນອິນເຕີເນັດບໍ່ໄດ້ກະມີເນາະ. ຄືເຂດເໜືອໆເນາະ ເຂດອຸດົມໄຊຊີ້ນະ ເຂດຜົ້ງສາລີ ບ້ານທີ່ຢູ່ຫ່າງໄກຫັ້ນເນາະ ບາງຈຸດກະບໍ່ໄດ້. ດຽວລ້ຽວຊ້າຍໄປເບິ່ງບັນຍາກາດໝູ່ບ້ານຕາມລ່ອງງື່ມກ່ອນເນາະ ແລ້ວຈຶ່ງໄປເຂດບ້ານແຈ້ງພີ່ນ້ອງ. ນີ້ແມ່ນເສັ້ນທາງບ້ານຈຸ້ມ. ເປັນໝູ່ບ້ານໜຶ່ງທີ່ຄົນບໍ່ຮູ້ນະພີ່ນ້ອງ, ຄົນບໍ່ເຄີຍມາວ່າຊັ້ນຊະ. ດຽວພາໄປເລາະສຳຫຼວດເນາະ, ຕ່າງຮູ້ຂໍ້ມູນ ຕ່າງເບິ່ງໄປນຳກັນວ່າຊັ້ນຊະເນາະ, ເຊີເວສຳຫຼວດໄປນຳກັນ. ບ້ານຈຸ້ມ ທາງເຂົ້າວັດປ່າຫ້ວຍຊາຍ. ເສັ້ນທາງນີ້ເປັນທາງເບຕົງເດີພີ່ນ້ອງເດີ. ສາມແຍກບ້ານຈຸ້ມລ້ຽວຊ້າຍມານີ້ເນາະ, ຖ້າມາແຕ່ຕານປ່ຽວນະ ເປັນທາງເບຕົງ. ໝູ່ບ້ານກໍບໍ່ຫຼາຍປານໃດນະພີ່ນ້ອງ, ກະຈາຍຕາມສາຍທາງນີ້ແຫຼະ. ນີ້ ໂອ້ ໄດ້ກິນແມງແຄງພິລຶກຂະໜາດ. ເຂດນີ້ແມງແຄງຄືຊິຫຼາຍນະພີ່ນ້ອງ, ເນື່ອງຈາກເພິ່ນປູກຕົ້ນໝາກລຳໄຍຫຼາຍເນາະ. ບ້ານເຮືອນເກົ່າ ບາງບ້ານກໍບໍ່ມີຄົນຢູ່ແລ້ວນະພີ່ນ້ອງ, ຜູ້ເຖົ້າຜູ້ແກ່ກໍນັ່ງຫຼິ້ນຢູ່ກ້ອງຮົ່ມໄມ້ນີ້ແຫຼະ. ໂອ້ ໃບຕອງກະເຕັມເລີຍ. ຕົ້ນກ້ວຍເນາະ, ກ້ວຍຕານີ ກ້ວຍນ້ຳ. ນີ້ແມ່ນຫຍັງອັນນີ້? ວັດບ້ານຈຸ້ມບໍ່ນີ້? ຕາມຄວາມຄິດບ່າວຄຳແມ່ນບ້ານຈຸ້ມບໍ່ເປັນຊິເດ້ເນາະ, ຄິດວ່າຊິບໍ່ມີທາງເບຕົງຊັ້ນດອກ. ໄດ້ມາເຫັນແລ້ວ ໂອເຄເດ້. ໂຮງຮຽນປະຖົມສົມບູນບ້ານຈຸ້ມ Primary School ນະພີ່ນ້ອງ. ບ້ານເຮືອນ ຈະມາຈົກຂີ້ເຫຍື້ອໃກ້ເຮືອນແທ້ເນາະ ບາດນີ້. ຊື້ນີ້ແມ່ນທາງລົງໄປນ້ຳງື່ມນະພີ່ນ້ອງ. ເບິ່ງນຳກັນ. ອໍ ສິ້ນສຸດຢູ່ວັດ. ທາງລົງທ່າເນາະ ແລ້ວເປັນສາລາພີ່ນ້ອງ ບໍ່ແມ່ນທາງລົດລົງເນາະ. ນີ້ແຫຼະບ້ານຈຸ້ມ. ໂອ້ ຕົ້ນມະຂາມໃຫຍ່. ນ້ຳງື່ມເຂດນີ້ກະໄຫຼເຊືອຍໆນະພີ່ນ້ອງ. ທ່າວັດ ຊົມວິວນັ້ນນີ້ພີ່ນ້ອງ. ປູກບັກຫຸ່ງບັກເອີຍຢູ່ເນາະ. ເຮືອຊ່ວງເພິ່ນກະໄດ້ ສ້າງພະຍານາກລົງໄປແຄມງື່ມ. ວັດໂພສີໄຊຍາລາມ ບ້ານຈຸ້ມ. ຕົ້ນກ້ວຍຝຣັ່ງ. ເຮືອຊ່ວງກໍສອງສາມລຳພີ່ນ້ອງເອີຍ. ໂອເຄຢູ່ເນາະ ແຕ່ໝູ່ບ້ານຕາມລ່ອງງື່ມກະຕາມທີ່ເຫັນເລີຍ. ໄປ ເດີນທາງໄປບ້ານແຈ້ນຳກັນຕໍ່ ເນື່ອງຈາກຢູ່ບໍ່ໄກກັນຫຼາຍເນາະພີ່ນ້ອງ. ອັນນີ້ເຮືອເຫຼັກເດີເນາະ ໂຄງສ້າງກໍຄົດໂຄ້ງແດ່ໜ້ອຍໜຶ່ງ. ຄັນໃຫ້ບ່າວຄຳມາຢູ່ນີ້ ຄືຊິຢູ່ບໍ່ເປັນພີ່ນ້ອງເອີຍ. ມາຫຼິ້ນນີ້ອາດຈະໄດ້ເນາະ ແຕ່ວ່າຖ້າມາຢູ່ນີ້ຕ້ອງເຮັດສວນເຮັດຫຍັງນີ້ຄືຢູ່ພີ່ນ້ອງເອີຍ. ປູກຜັກປູກຫຍ້າຂາຍເນາະ. ການເລີ່ມເຮັດທຸລະກິດນີ້ໜ້າຈະຍາກຢູ່ດອກ ເຮັດຮ້ານນັ້ນຮ້ານນີ້ນະ ເພາະວ່າເປັນບ້ານຢູ່ຄ່ອນຂ້າງເລິກແດ່ນະພີ່ນ້ອງເນາະ. ຕາມທີ່ເຫັນນຳກັນເລີຍ. ໂອ້ ລຳໄຍບ້ານນີ້ເລີ່ມແກ່ແລ້ວເດ້ນີ້. ບໍ່ຄ່ອຍເຫັນໄວລຸ້ນນະພີ່ນ້ອງ. ມັນໄປເຮັດວຽກຢູ່ຕ່າງປະເທດເບິດແລ້ວບໍເນາະ. ແຂວງວຽງຈັນຫຼາຍບ້ານກໍໄປເຮັດວຽກຢູ່ເກົາຫຼີ ຢູ່ຍີ່ປຸ່ນເດ້ພີ່ນ້ອງເອີຍເນາະ. ເພິ່ນມີໂຄງການມາຊ່ອຍດຶງໄວໜຸ່ມໄວທຳງານໄປເຮັດວຽກຢູ່ຕ່າງປະເທດເນາະ. ຫຼາຍຄົນກໍຂ້າມໄປທາງຝັ່ງໄທ ກໍແລ້ວແຕ່ເງື່ອນໄຂຂອງແຕ່ລະຄົນເນາະ. ທຸກຄົນກໍຕ້ອງໄດ້ດີ້ນນະພີ່ນ້ອງ ຢູ່ໃສກໍແລ້ວແຕ່ເນາະ ຕ້ອງໄດ້ດີ້ນຫາລ້ຽງຄອບຄົວ. ບາງຄົນກໍມີແຕ່ແມ່ ບາງຄົນກໍມີແຕ່ພໍ່ ບາງຄົນກໍບໍ່ມີພໍ່ບໍ່ມີແມ່ຫຍັງເລີຍເນາະ ບາງເທື່ອພໍ່ແມ່ເສຍໄປຊີ້ນະ ຕ້ອງໄດ້ດີ້ນໄດ້ຮົນ. ຖືຄົນມີກໍແລ້ວໄປເນາະ ຖືຄົນ ບໍ່ມີກໍຈຳເປັນໄດ້ສູ້ຊີວິດ ອົດທົນກ່ອນ. ຄວາມອົດທົນແຕ່ລະຄົນບໍ່ຄືກັນວ່າຊັ້ນຊະເນາະ. ຄວາມຈຳເປັນແຕ່ລະຄົນກໍບໍ່ຄືກັນຊີ້ນະ. ນີ້ແຫຼະບ້ານຈຸ້ມໃນປັດຈຸບັນເລີຍນະ. ດຽວໄປຊື່ພີ່ນ້ອງ ໄປຊື່ເປັນບ້ານແຈ້ງ. ລ້ຽວຂວາໄປຕານປ່ຽວເນາະ ໄປຊື່ໄປບ້ານແຈ້ງ ຕິດຕາມນຳກັນ. ນີ້ ເຮືອນຖືກປິດປະຕູຫຍັງໄວ້ ໂດກຕາມການເວລາແລ້ວນະພີ່ນ້ອງ. ບາງເທື່ອກໍປິດເຮືອນປິດຍ້າວໄປເຮັດວຽກຕ່າງປະເທດກໍມີເນາະ ຫຼືວ່າໄປຢູ່ທາງອື່ນຊີ້ນະ. ບໍ່ມີຄົນຢູ່ ຫຼືບາງຄອບຄົວກໍໜ້ອຍ ໜ້ອຍຄົນເດ້. ກຳຊາຍນີ້ລ່ອງເງືອມ. ກຳຂວານີ້ແມ່ນສວນຫົວສີໄຄເພິ່ນເດ້ນີ້ເນາະ ເພິ່ນປູກຫົວສີໄຄຢາຍຢູ່ນີ້. ກຳຂວາ ໂລໜຶ່ງດຽວນີ້ກະ 10 ພັນບໍ່ພີ່ນ້ອງ 10 ພັນ 10 ປາຍພັນ ຫົວສີໄຄກໍໄດ້. ຕົວແທນຂາຍປະກັນໄພ. ເສັ້ນທາງທີ່ຝົນຕົກໃສ່ນີ້ມື່ນຄັກເລີຍພີ່ນ້ອງເອີຍ. ເປັນຄ້າຍໆໜັງໝູເນາະ. ນີ້ ຄັງງົວຄັງຄວາຍເພິ່ນນະ. ລ້ຽງງົວລ້ຽງຄວາຍເນາະ. ເຕົາເຜົາຖ່ານນ້ອຍ. ບ້ານແຈ້ງນີ້ຄືມານານຮອດແທ້ເນາະບັດນີ້. ບ້ານທາງໜ້າເດີພີ່ນ້ອງ. ຍາມຝົນກໍຊີ້ແຫຼະເນາະ ໄຮ່ນາຕາກ້າກໍຂຽວອຸ້ມທຸ່ມ ສວຍງາມດີ. ໜ້າຈະເປັນນາຫວ່ານໂຕນີ້. ແລະ ທຳມະຊາດບ້ານເຮົາ ຖ່າຍມາຝາກພໍ່ແມ່ພີ່ນ້ອງທຸກຄົນເດີເນາະ ທັງໃນປະເທດ ຕ່າງປະເທດເນາະ ທັງເໜືອ ທັງກາງ ທັງໃຕ້ ຢູ່ອາເມລິກາ ຢູ່ການາດາ ຝຣັ່ງ ອອສເຕຣເລຍ ຢູ່ໃສກໍແລ້ວແຕ່ເນາະ ຢາກເບິ່ງກ່ຽວກັບວັດທະນະທຳບ້ານເຮືອນປະເທດລາວເຮົາ ບ່າວຄຳກໍພະຍາຍາມຖ່າຍທອດມານຳສະເໜີນະພີ່ນ້ອງ. ເຖິງວ່າຂໍ້ມູນອາດຈະບໍ່ລະອຽດໃນບາງຄັ້ງຄາວເນາະ ກໍພໍໄດ້ເຫັນນຳກັນວ່າຊັ້ນຊະເນາະ. ບ່າວຄຳກໍບໍ່ໄດ້ຮູ້ໄປເບິດທຸກຢ່າງດອກ. ຊີ້ແຫຼະ ກໍພະຍາຍາມຖ່າຍມາໃຫ້ເຫັນນຳກັນນີ້ແຫຼະເນາະ ພໍໄດ້ເບິ່ງ ບໍ່ໃຫ້ ບໍ່ໃຫ້ຈັ່ງໃດວະ ບໍ່ໃຫ້ຜູ້ອື່ນເວົ້າໄດ້ເນາະ ໂອ້ ບ້ານຈຸ້ມເປັນຈັ່ງຊີ້ຈັ່ງຊີ້ເນາະ ເບິ່ງນຳກັນນີ້ເດ້ ບ່າວຄຳຖ່າຍມາໃຫ້ເບິ່ງ ເປັນຈັ່ງຊີ້ເດີເນາະ. ທາງເຂົ້າມີໄຮ່ນາຕາກ້າ ມີບ້ານເຮືອນຈັ່ງຊີ້ເດີ ຊີ້ນະ. ກໍພໍໄດ້ເບິ່ງນຳກັນນະພີ່ນ້ອງ ບ້ານຈຸ້ມບ້ານແຈ້ງ. ເສັ້ນທາງນີ້ໂອເຄຢູ່ພີ່ນ້ອງ ແຕ່ວ່າເນາະ ຍາມຄ່ຳຄືນຄ່ອນຂ້າງປ່ຽວນັ້ນແຫຼະ. ຖ້າໃຜບໍ່ລຶ້ງຢູ່ ຫຼືວ່າບໍ່ໄດ້ຢູ່ເຂດບ້ານນີ້ ໜ້າຈະບໍ່ກ້າມາດອກເນາະ. ຄືບ່າວຄຳນີ້ ໂອ້ ແລ້ວເລີຍເນາະ ແຕ່ຖ້າແຊ່ມາຕອນຄ່ຳເຂດນີ້ນະ ບໍ່ໄຫວ. ບ້ານສວນ ເຮັດຟາມງົວນີ້ຄືຢູ່ພີ່ນ້ອງ ເຮັດຟາມ ເຮັດກະເສດຊີ້ເນາະ ອາໄສທີ່ດິນເຂດນີ້ຄ່ອນຂ້າງກວ້າງແດ່. ນີ້ມັນຕົ້ນມັນກໍເພິ່ນກໍສຽບຢູ່ນີ້ແຫຼະເນາະ ສຽບມັນຕົ້ນຢູ່ ດຶງຮົ້ວອ້ອມຢູ່ນີ້ແຫຼະ. ບໍ່ແມ່ນໄດ້ໃຊ້ໄຟຟ້າອີກບໍ່ນີ້ ຈັ່ງໃດນີ້ ຮົ້ວນີ້ ກັນງົວນະພີ່ນ້ອງ ກັນງົວກັນຄວາຍມາກິນມັນຕົ້ນ ມາກິນເບ້ຍ. ໂອ້ ບັກຕອງກຳລັງອອກໝາກ ປະມານເດືອນໜຶ່ງກໍໜ້າຈະສຸກແລ້ວນະພີ່ນ້ອງ ບັກຕອງນີ້. ໂອ້ ລ້ຽງແກະຕົວນີ້ ນີ້ ຟາມແກະນະພີ່ນ້ອງ ຟາມແກະຂະໜາດນ້ອຍ. ລ້ຽງແກະໃສ່ເນາະ. ຟາມແກະບ້ານຈຸ້ມກໍມີເດີ. ນີ້ປູກໝາກກ້ວຍ ຕົ້ນກ້ວຍກຳລັງໃຫຍ່ເນາະ ອີກບໍ່ເກີນ 2 ເດືອນນີ້ໜ້າຈະສັດຂຶ້ນ ສັດຂຶ້ນແລ້ວພີ່ນ້ອງ. ຕົ້ນກ້ວຍແຮ່ງວ່າໃຫຍ່ໄວຢູ່ເນາະ. ອ້າວ ໝໍ້ຊິຮອດແລ້ວເດີພີ່ນ້ອງເດີ ບ້ານແຈ້ງນະ. ຕໍ່ໄປກໍແມ່ນນາຄ້ອງເນາະ ບ່ອນພະທາດມາລາຫັ້ນ ແຕ່ບ່າວຄຳເຄີຍໄປຖ່າຍແລ້ວພີ່ນ້ອງ. ຄືຊິແມ່ນຮອດຂອບເຂດບ້ານແຈ້ງແລ້ວກໍຖ່າຍອ້ອມແອ້ມເຂດນີ້ແຫຼະເນາະ ໃຫ້ໄດ້ຮັບຊົມນຳກັນ. ໃກ້ໆ ແມ່ນສາຍພູຫົວຄວາຍເນາະ ເຂດເພິ່ນຮ້ອງວ່າພູຜາໄດ ພູຜາຊ້າງ ພູຜາດ່າງບໍເນາະ ຢູ່ພຸ້ນລະ ໄກໆ ພຸ້ນລະ. ໂອ້ ຂີ່ໄວແທ້ຄັນນີ້. ຜູ້ຊຳນານທາງພຸ້ນເນາະ. ຕົ້ນຊຳຊາກ່ອນເຂົ້າບ້ານຈຸ້ມ ກ່ອນເຂົ້າບ້ານແຈ້ງ. ໂອ້ ສວນໄຜ່ຕົວນັ້ນຄືວ່າງາມແທ້ ລຽນໃສ່ລາຍຢູ່ນະພີ່ນ້ອງ. ແມ່ນຊິວ່າແຫຼະ ມຸມຂອງບ້ານແຈ້ງນີ້ງາມເດ້. ກ່ອນທາງເຂົ້າໝູ່ບ້ານນີ້ເນາະ. ຕົ້ນໄຜ່ກິມຊຸມ ຖ້າໝັ່ນປູກ ຫຼື ບົວລະບັດດີໆ ມັນກະງາມພີ່ນ້ອງເນາະ. ຕົ້ນໄຜ່ກະໄດ້ເປັນໄມ້ທີ່ຄົນລາວເຮົາຖະໜັດສຸດແລ້ວເນາະ ໃນການຈັກສານກະຕ່າກະບຸງ ເຮັດນັ້ນເຮັດນີ້ເນາະ. ຮອດແລ້ວບ້ານແຈ້ງພີ່ນ້ອງເອີຍ. ດຽວຂໍອະນຸຍາດເບິ່ງແຜນທີ່ແປັບ. ມີກາລາພ້ອມ ກາລາແປງລົດ. ດຽວເບິ່ງແຜນທີ່ກ່ອນບາດໜຶ່ງ ດຽວຊິໄດ້ວົນໄປວົນມາເນາະ. ປຶບ ຈອດຮົ່ມ. ອ້າວ ລ້ຽວຂວາກ່ອນນະພີ່ນ້ອງ ແລ້ວຈຶ່ງລ້ຽວຊ້າຍ ໄປເບິ່ງຂອບເຂດບ້ານຈຸ້ມກ່ອນເນາະ. ໄປຊື່ນີ້ໄປນາຄ້ອງພີ່ນ້ອງ ໄປທາງພະທາດມາລາພຸ້ນແຫຼະ. ແຕ່ບ່າວຄຳໄປຫວ່າງໜຶ່ງເດ້ເນາະ ກະເລີຍຊິໄປເສັ້ນທາງທ່າບັກດີກ່ອນ. ພາເບິ່ງບັນຍາກາດອ້ອມໆກັນເນາະ. ໂອ້ ມີປ້ຳນ້ຳມັນພ້ອມພີ່ນ້ອງ ບ້ານແຈ້ງນະ. ມີປ້ຳນ້ຳມັນ ມີຕະຫຼາດນ້ອຍເລີຍພີ່ນ້ອງ ຮ້ານຂາຍເຄື່ອງ. ທີ່ສຳຄັນແມ່ນປູຢາງເດ້ເນາະ. ວັດໂພສີສຸຂາລາມ. ໃຫຍ່ຫຼາຍພີ່ນ້ອງ ບ້ານນີ້ ໃຫຍ່ກວ່າທີ່ຄິດໄວ້ຫຼາຍເລີຍເນາະ ບ້ານນີ້ນະ. ບ້ານແຈ້ງ ເມືອງທຸລະຄົມ ແຂວງວຽງຈັນ. ໂອ້ ໄວລຸ້ນບ້ານແຈ້ງພຸ້ນນີ້. ພິລຶກແທ້ເນາະ. ໃຫຍ່ພີ່ນ້ອງ ບ້ານນີ້ ປູຢາງກໍກວ້າງຂວາງດີເນາະ. ເສັ້ນທາງກໍໂອເຄ. ຂີ້ຝຸ່ນເຂົ້າຕາພີ່ນ້ອງເອີຍ ໃຫ້ຈອດໜ້ອຍໜຶ່ງ. ນີ້ບ້ານຖິ່ນຄຳເພິ່ນວ່າ. ບັນຍາກາດດີເລີຍ. ຈາກລັກສະນະນີ້ແມ່ນໃຫຍ່ກວ່າບ້ານຕານປ່ຽວຊັ້ນນະພີ່ນ້ອງ. ບ້ານຈຸ່ມ ບ້ານຖິ່ນຄຳຫຍັງນີ້. ຫ້ອງການບ້ານຖິ່ນຄຳ. ນີ້ວັດບ້ານຖິ່ນຄຳເດີພີ່ນ້ອງ. ວ່າຊິມາຮອດແຕ່ບ້ານແຈ້ງ ພັດເຈີດມາຮອດບ້ານຖິ່ນຄຳ ມີບໍ່ຄຳກໍໄດ້. ໂອເຄເລີຍເນາະ. ສອນຄົນອື່ນໝື່ນນັ້ນ ສອນຄົນອື່ນໝື່ນແສນນັ້ນສອນຍາກ ແສນລຳບາກ ເພາະຕ່າງຄົນຕ່າງນິໄສ. ສອນຕົວເອງໃຫ້ໝັ່ນສອນຢູ່ລ່ຳໄປ ຈະດີໄດ້ສອນຕົວເອງນັ້ນລະດີ. ຄຳຄົມຂອງວັດນະພີ່ນ້ອງ ສຸພາສິດ. ເອົາ ເປັນປະມານນີ້ພີ່ນ້ອງເອີຍ. ໄປ ສຸດເຂດບ້ານນີ້ກໍເປັນບ້ານນາຄ້ອງແລ້ວເນາະ ແຕ່ບ່າວຄຳຈະຂ້າມໄປທາງທ່າວັກ ບ້ານແຈ້ງພີ້ ພີ່ນ້ອງເອີຍ. ດຽວຕັດພາບໄປທີ່ສາມແຍກບ້ານແຈ້ງນຳກັນຕໍ່ເນາະ. ວັດບ້ານແຈ້ງເໜືອພີ່ນ້ອງ ກະເທີນໄດ້ມາແລ້ວເນາະ. ພາຊົມວັດແຕ່ລະເຂດຊ່ວງນີ້ ເຫຼື້ອມໃສສັດທາແຮງເນາະຊ່ວງນີ້ນະ ບ່າວຄຳກໍໄດ້. ຢາກຮູ້ວ່າໝູ່ບ້ານຕ່າງໆນີ້ ສາມັກຄີສ່ຳໃດນະ ໃຫ້ມາເບິ່ງວັດນະພີ່ນ້ອງ ສາມັກຄີສ່ຳໃດ ຫຼືວ່າສັດທາຫຼາຍສ່ຳໃດເນາະ ມາເບິ່ງວັດແລ້ວຮູ້ໂລດ. ເນື່ອງຈາກເປັນບ່ອນທີ່ເຕົ້າໂຮມສູນລວມຈິດໃຈຂອງຄົນລາວຊາວພຸດເຮົາແລ້ວເນາະ. ນີ້ວັດບ້ານແຈ້ງນະ. ກໍຢູ່ແຄມງື່ມພີ່ນ້ອງ. ຢູ່ແຄມງື່ມ. ຕູ້ນີ້ມາຂັບລົດແກ່ໃບພ້າວຢູ່ເນາະ. ວັດບ້ານແຈ້ງສ້າງປີ 1997 ນະພີ່ນ້ອງ, ວັດບ້ານແຈ້ງເໜືອ ແຕ່ເພິ່ນອັດປະຕູໄວ້. ເສັ້ນທາງເລາະແຄມງື່ມ ເປັນເສັ້ນທາງແດງທົ່ວໄປເນາະ. ມີເລົ້າເຂົ້າຢູ່ ເລົ້າເຂົ້າກັບເຮືອນນ້ອຍນະພີ່ນ້ອງ. ສານຝາສອງຝາສາມກໍມີຢູ່ເນາະ ຝາແມ່ເຮ້ຍ. ມີສັງວຽນຕີໄກ່. ນີ້ແມ່ນທາງລົງທ່າເຮືອເດີພີ່ນ້ອງເດີເນາະ, ແຕ່ບໍ່ມີບັກເນາະຈຸດນີ້ ທາງລົງທ່າເຮືອ ບ້ານແຈ້ງໃນປັດຈຸບັນ ວັດບ້ານແຈ້ງ. ແມ່ນວັດໃຕ້ບໍ່ພີ່ນ້ອງ? ນີ້ເປັນວັດເກົ່າເນາະ ສ້າງປີ 1981. ເຮືອເພິ່ນກໍສາມສີ່ລຳນະພີ່ນ້ອງ. ບ້ານລ່ອງງື່ມນີ້ເຮືອຫຼາຍເນາະ. ງົວທຽມກຽນຢູ່ຫັ້ນ. ເນາະ ໄປຊິຕໍ່ບາດນີ້ບ່າວຄຳນະ. ດຽວຕັ້ງຫຼັກກ່ອນເດີພີ່ນ້ອງ. ເສັ້ນທາງບໍ່ເຄີຍມາ ຢາກງົງເດ້ເນາະ. ໄປຊື່ແລ້ວລ້ຽວຂວາຕາມທາງໃຫຍ່ຊະເນາະ. ວິດີໂອບ້ານຈຸ້ມບ້ານແຈ້ງນີ້ກໍຊິຍາວຈັກໜ້ອຍໜຶ່ງ ເນື່ອງຈາກວ່າຢາກເກັບໃຫ້ມັນລະອຽດໜ້ອຍໜຶ່ງຫັ້ນນະພີ່ນ້ອງເນາະ. ອ້າວ ລ້ຽວຂວາ. ບ້ານແຈ້ງກາງເພິ່ນວ່າຢູ່ນີ້. ບໍ່ຮູ້ວ່າຊິມີທ່າບັກຂ້າມໄປຫາດສ້ຽວບໍ່ພີ່ນ້ອງ, ຕິດຕາມນຳກັນເນາະ. ບ່າວຄຳກໍບໍ່ເຫັນເພິ່ນໂຊໃນແຜນທີ່ວ່າທ່າບັກຂ້າມຫາດສ້ຽວ. ຂີ່ໄປໃຫ້ສຸດທາງຈຶ່ງວ່າກັນເນາະ. ສັງເກດວ່າໄວລຸ້ນບໍ່ຫຼາຍນະພີ່ນ້ອງ. ຄືບ່າວຄຳເວົ້າຫັ້ນແຫຼະ ອາດຈະໄປເຮັດວຽກຢູ່ຕ່າງປະເທດ ຫຼືວ່າຕ່າງຖິ່ນເບິດເຂດນີ້. ຍາມໄຮ່ຍາມນາຈຶ່ງມາຊ່ອຍກັນ ແລ້ວກໍໄປໃໝ່ ປະມານຫັ້ນແຫຼະ ບ້ານເຮົານະ. ວັດຈັນໜອງຍາເມືອງ ອັນນີ້ກໍວັດອີກວັດນີ້. ສ່ອງເບິ່ງເດີ. ປູເປຕົງຈົບເຈືອພີ່ນ້ອງເອີຍ. ວັດຫຼາຍແຮງເນາະ ເຂດບ້ານແຈ້ງນີ້ ສອງສາມວັດຢູ່ໃນບ້ານດຽວພີ່ນ້ອງ. ວັດຈັນໜອງຍ່າເມືອງ. ກຳລັງປັບປຸງສາລາຫໍແຈກເດີພີ່ນ້ອງ. ປະມານໜຶ່ງ. ກໍບໍ່ມີຫຍັງຫຼາຍນະພີ່ນ້ອງເນາະ ໄດ້ເບິ່ງນຳກັນແຫຼະ. ຊ່ວງນີ້ຊິເຫງົາໆຈັກໜ້ອຍໜຶ່ງນະພີ່ນ້ອງເດີ ສຽງພາກອາດຈະບໍ່ປານໃດ ຕາມພາສາພາມາເລາະເບິ່ງໝູ່ບ້ານເຂດນອກວຽງຈັນໜ້ອຍໜຶ່ງ ກໍພໍໄດ້ເຫັນນຳກັນນີ້ແຫຼະ. ເສັ້ນທາງກໍຫຼາຍຢູ່ດອກເນາະ ຜ່າຊ້າຍຜ່າຂວາໄປນີ້ ແຕ່ວ່າບ່າວຄຳເລືອກໄປເສັ້ນທາງຫຼັກເນາະ ພໍໄດ້ເຫັນບ້ານເຫັນເຮືອນແດ່ຊີ້ນະ. ຕົ້ນໂພໃຫຍ່ແທ້ໃຫຍ່ວ່າຫັ້ນກໍໄດ້. ໜ້ອຍຄົນທີ່ມາຖ່າຍເນາະພີ່ນ້ອງ ອາດຈະບໍ່ມີຫຍັງບໍ່ ເຂດນີ້ຄົນກໍເລີຍບໍ່ມາເນາະ ແຕ່ບ່າວຄຳຖືໂອກາດມາຖ່າຍເລີຍເນາະ ພໍໄດ້ເຫັນນຳກັນ. ໃຜຊິວ່າຫຍັງກໍວ່າແຫຼະພີ່ນ້ອງ. ໂອ້ ຜັກຂາວທອງພິລຶກພີ່ນ້ອງເອີຍ ເປັນສວນເລີຍ. ຖືກຜູ້ມັກກະແລ້ວໄປເນາະ ຖືກຜູ້ບໍ່ມັກນີ້ແມ່ນຄາວແທ້ຄາວວ່າແຫຼະ. ຄືບ່າວຄຳນີ້ ໂອ້ ຍອມເນາະ ຜັກຂາວທອງນະ ມໍ່ບໍ່ໄດ້ ຊິເປັນວິນ. ບໍ່ຮູ້ວ່າເສັ້ນທາງໂຕນີ້ຊິມີບັກຂ້າມບໍ່ພີ່ນ້ອງ ຕິດຕາມໄປນຳກັນ. ຖ້າບໍ່ມີກໍໄດ້ໄປຂ້າມບັກຢູ່ລິງຊັນພຸ້ນແຫຼະເນາະ ໜ້າຄອງພຸ້ນແຫຼະ. ຕອນບໍ່ອອກບ້ານນີ້ຄືວ່າແດດບໍ່ມີຈັກໜ້ອຍນະ ອອກບ້ານແລ້ວມີແນວໂລດ ແດດນີ້ມັນຮ້ອນໂລດ. ຕອນຍັງບໍ່ອອກ ຄັນຟ້າບົດຄືຝົນຊິຕົກນີ້ພີ່ນ້ອງເອີຍ. ແຕ່ກໍດີຄືກັນເນາະ ຄັນວ່າບໍ່ແດດນີ້ແມ່ນຝົນຕົກນີ້ແມ່ນຖ່າຍຄລິບນີ້ ໂອ້ ຈົບຂ່າວອີກ ອັນນັ້ນກໍເລີຍໄດ້ຢ່າງເສຍຢ່າງ.ມີບໍລິສັດດູດຫີນດູດຊາຍພ້ອມພີ່ນ້ອງຢູ່ນີ້ ແຕ່ກໍບໍ່ໃຫຍ່ປານໃດເນາະ ພໍປະມານໜຶ່ງ. ນີ້ ໂອ້ ມີທ່າບັກຢູ່ພີ່ນ້ອງເອີຍ. ລອດຕາຍແລ້ວເນາະ. ລ້ຽວຂວານີ້ທາງລ່ອງງື່ມຄືເກົ່າ. ດຽວນັ່ງທ່າຂ້າມບັກພີ່ນ້ອງ. ຄັນເປັນບ້ານໃຫຍ່ນີ້ ສ່ວນຫຼາຍຈະມີຖ້າບາກລົດເນາະ. ເອົາ ພົບກັນໃໝ່ໃນຄລິບໜ້າພີ່ນ້ອງ. ສຳລັບຄລິບນີ້ກໍຂໍຂອບໃຈທີ່ຕິດຕາມຮັບຊົມເນາະ. ບາຍບາຍ ໂຊກດີ. ຖ້າຂ້າມບາກໄປຫາດສ້ຽວເນາະ. ພົບກັນໃໝ່ໃນຄລິບໜ້າ. ຂໍຂອບໃຈ.